ວຽງຈັນໃນຍາມເຊົ້າໆ ທຸກຄົນ. ໂອ້ ສຽງໄກ່ຂັນ. ຕອນນີ້ປະມານ 6 ໂມງເຊົ້າເນາະ. ມີສຽງໄກ່ຂັນ. ອັນນີ້ເຂດບ້ານວັດໄຕນ້ອຍທົ່ງເນາະ. ໄປທາງນັ້ນເຂດບ້ານອຸໂມງ. ໂອ້ ມາເບິ່ງນີ້ຟ້າສີທອງ ເຢັນໆ ວຽງຈັນໃນຍາມເຊົ້າໆ. ອັນນີ້ເພິ່ນປະກາດ ອັນນ່າ ບ້ານໜອງປາໄນ ບ່ອນບັດເລືອກຕັ້ງ. ໂທລະໂຄ່ງຢູ່ນີ້ເນາະ ໂທລະໂຄ່ງບ້ານໜອງປາໄນ. ອໍ ເພິ່ນປ່ອນບັດນີ້ຈັດຕັ້ງໄປແຕ່ລະບ້ານ ແຕ່ລະບ້ານ. ເພື່ອເປັນຕົວແທນປະຈຳສິດອຳນາດຂອງປະຊາຊົນລາວບັນດາເຜົ່າ ຢູ່ໃນອົງການອຳນາດລັດຂັ້ນສູນກາງ ແລະ ທ້ອງຖິ່ນ. ຢ່າລືມ ໃນວັນອາທິດທີ 22 ກຸມພາ 2026 ເຊີນຊວນພົນລະເມືອງລາວທີ່ມີອາຍຸ 18 ປີຂຶ້ນໄປ ບໍ່ເຫັນວ່າວຽກທີ່ຈະຖືກສານຕັດສິນລົງໂທດຕັດອິດສະຫຼະພາບ ໄປໃຊ້ສິດເລືອກຕັ້ງເອົາຕົວແທນຂອງຕົນເຂົ້າໄປປະກອບການໃນສະພາ. ວັນທີ 22. ທ່ານຜູ້ຟັງທີ່ເຄົາລົບ, ມື້ນີ້ຈະນຳສະເໜີທ່ານຮັບຟັງມາດຕາ 37 ຮອດມາດຕາ 39. ມາດຕາ 37 ການນັບຄະແນນສຽງ. ການນັບຄະແນນສຽງຕ້ອງດຳເນີນໄປຢ່າງເປີດເຜີຍ ໂດຍຊົງໜ້າຕົວແທນມາຈາກຄະນະສັງຄາດ, ສະມາຄົມຊາວລາວ ແລະ ອົງການຈັດຕັ້ງມະຫາຊົນຂອງໜ່ວຍປ່ອນບັດເລືອກຕັ້ງນັ້ນ. ນັກຂ່າວ ແລະ ຜູ້ຕາງໜ້າຂອງຜູ້ສະໝັກຮັບເລືອກຕັ້ງ ຈະເຂົ້າຮ່ວມສັງເກດການ ແລະ ຕິດຕາມການນັບຄະແນນສຽງບໍ່ໄດ້. ຄະນະຮັບຜິດຊອບໜ່ວຍປ່ອນບັດເລືອກຕັ້ງຕ້ອງແບ່ງເປັນສອງຄູ່ ຄື ຜູ້ຮັບຜິດຊອບໜ່ວຍປ່ອນບັດເລືອກຕັ້ງ ສະມາຊິກສະພາແຫ່ງຊາດ ແລະ ຜູ້ຮັບຜິດຊອບໜ່ວຍປ່ອນບັດເລືອກຕັ້ງ ສະມາຊິກສະພາປະຊາຊົນຂັ້ນແຂວງ. ການນັບຄະແນນສຽງນັ້ນໃຫ້ຜູ້ຕາງໜ້າ ອໍ ສະບາຍດີທຸກທ່ານເນາະ ເຮົາມາສະໜາມບິນຄືເກົ່າທຸກຄົນເອີຍ. ສະໜາມບິນສາກົນວັດໄຕ. ມື້ນີ້ຊິພາເບິ່ງເພິ່ນໃສ່ທຸງຊາດ ສອງຊາດລາວຫວຽດນາມເນາະ ໃສ່ຕາມອັນນ່າ ເຂດສະໜາມບິນນີ້ອອກໄປຈົນຮອດນັ້ນພຸ້ນແຫຼະ ເພິ່ນໃສ່ທຸງຊາດທຸງປິວເນາະ ຮອດໃນເມືອງພຸ້ນແຫຼະ. ເຮົາຊິພາເບິ່ງໄປຮອດເຂດຊັງຈຽງນີ້ເນາະ. ໂອ້ ລົດຫຼາຍ ຕິດວ່າ. ມື້ນີ້ເປັນວັນທີ 4 ແລ້ວເນາະທຸກຄົນ 4 ເດືອນ 2 2026. ລົດຫຼາຍເດ້ຢູ່ແຖວນີ້ກໍໄດ້. ນີ້ທາງໜ້ານີ້ເພິ່ນໃສ່ທຸງຊາດທຸງປິວ. ໂອ້ ອັນນີ້ໄປໃສ່ແລ້ວນີ້ ນີ້ ທຸງຊາດລາວ ແລ້ວກໍທຸງຊາດຫວຽດນາມ. ເພິ່ນປະດັບປະດາໄປຮອດເຂດໃນເມືອງພຸ້ນແຫຼະ ຕາມສາຍທາງທີ່ລົດຂອງຜູ້ແທນຜ່ານເນາະ. ທ້ອງຟ້າອາກາດນະຄອນຫຼວງວຽງຈັນເຮົາມື້ນີ້ກໍຮ້ອນແຕ່ເຊົ້າ. ເມື່ອວານນີ້ຕອນແລງຫັ້ນເຢັນໆຢູ່ ແຕ່ວ່າມາຕອນອັນນີ້ນີ້ ຮ້ອນ. ປ້າຍໂຄສະນາຢູ່ສອງຂ້າງທາງສະໜາມບິນນີ້ ສ່ວນຫຼາຍເປັນບໍລິສັດຄົນຈີນເນາະ ເຂົາຈ້າງໂຄສະນາ. ນີ້ທຸງຊາດ ທຸງຊາດລາວ ທຸງຊາດຫວຽດນາມ. ຈອດໄຟແດງ. ອັນນີ້ລົດນຳທ່ຽວເດ້ ອານາລິນທ່ອງທ່ຽວ. ຕອນນີ້ປະມານ 11 ໂມງປາຍ 12 ນາທີ. ເບິ່ງຢ່າງປ້າຍອັນນີ້ເນາະ ຕົວນີ້ແມ່ນໂຮງແຮມຢູ່ແຄມຂອງວ່າ ຕົວນີ້ໂຄສະນາຢູ່ນີ້ ໂຮງແຮມຈີ ແຄມຂອງວຽງຈັນ ຕຶກຕົວນີ້ເນາະ ຕັ້ງຢູ່ແຄມຂອງ. ສອງຂ້າງນີ້ສ່ວນຫຼາຍເປັນບໍລິສັດຄົນຈີນໝົດ ຢູ່ເພິ່ນໂຄສະນາຢູ່ທາງເຂົ້າໄປ. ບັນຍາກາດຢູ່ນະຄອນຫຼວງວຽງຈັນເຮົາ ເຊົ້າແລງນີ້ເຢັນໆໜ້ອຍໜຶ່ງເນາະ ແຕ່ກໍບໍ່ໜາວແຮງ. ຍັງລໍ ມື້ນີ້ເປັນວັນນັ້ນພຸດບໍ? ຍັງລໍໄຟຂຽວ. ສ່ວນນີ້ກໍໂຮງແຮມຄືກັນເດ້ໂຕນີ້ ໂຮງແຮມ ASC ວັດໄຕແອພອດ. ຜູ້ໃດມາພັກຢູ່ນີ້ໃກ້ສະໜາມບິນເລີຍເນາະ ຍ່າງກໍໄດ້ ບໍ່ຖ້າໃຊ້ລົດຫັ້ນນະ. ນອນນີ້ແລ້ວກໍຍ່າງມາກໍໄດ້ ລາກກະເປົາ. ແຕ່ວ່າທາງເຂົ້ານີ້ ຖ້າເພິ່ນມີອັນນີ້ຄັກນີ້ ມີບ່ອນຄົນຍ່າງນະ ອັນນີ້ມັນຈະບໍ່ມີ. ສ່ວນຫຼາຍລົດໃຫຍ່ແລ່ນໝົດເລີຍທາງ. ຖ້າເພິ່ນເຮັດທາງຍ່າງເນາະ ແປງເຮັດທາງຍ່າງລາກກະເປົາເຂົ້າອອກໄດ້ ຄືໂອເຄແບບໜຶ່ງ. ຢູ່ເບື້ອງນັ້ນຄືດຽວ ຕອນນັ້ນມາແລ້ວ ສ່ວນຫຼາຍມີແຕ່ລົດຈັກຂີ່ໄປທາງນັ້ນ ເພາະມັນເປັນທາງຍ່າງ. ລົດຈັກນີ້ເຂົ້າອອກຍາກເນາະ ເພາະວ່າຖ້າມີລົດຫຼາຍແບບນີ້. ໂອ້ ດົນເຕີບ. ແດງຂຽວບາດນີ້ນີ້ ເຮົາໜ້າຈະໄປເວັດເນາະ ໜ້າຈະບໍ່ໄດ້ຈອດອີກບາດໜຶ່ງ. ເຮົາເອົາຕັ້ງປະນີ້ໄດ້ບໍ່ ເວລາລົດອອກໄປ? ລົ້ມຕິ ລົ້ມເນາະ ຕັ້ງບໍ່ໄດ້. ຈັບມາກ່ຽວມາພີ້ກໍໄດ້. ໃກ້ຈະໄດ້ໄປແລ້ວ ໄດ້ໄປແລ້ວບັດນີ້. ທາງໜ້າເພິ່ນໃສ່ທຸງຊາດຫວຽດນາມ ທຸງຊາດລາວ. ໃສ່ທຸງຊາດທຸງປິວ. ນີ້ໃສ່ໄຟແດງແລ້ວເດ້ທາງໜ້າ ແຕ່ກ່ອນບໍ່ມີໄຟແດງ. ມັນເພບໍເນາະ ແຕ່ກ່ອນ ບັດນີ້ເພິ່ນໃສ່ແລ້ວ. ແຕ່ວ່າເຮົາແລ່ນຊື້ໄດ້. ເອີ ເຂົ້າພໍດີໄຟຂຽວ. ນີ້ໃສ່ທຸງຊາດລາວຫວຽດນາມ ເຕັມປະດັບປະດາທຸງຊາດທຸງພັກ. ໂອ້ ນີ້ກຳລັງແປງໃສ່ ທຸງຊາດລາວ ທຸງຊາດຫວຽດນາມ. ມິດຕະພາບລາວຫວຽດນາມນີ້ແມ່ນມິດຕະພາບແບບພິເສດເລີຍທຸກຄົນ ເວົ້າໄປແລ້ວນະ. ນີ້ທຸກຄົນ ເຮົາເກັບໃຫ້ທຸກຄົນໄດ້ເບິ່ງ ທັກທາຍ ສົ່ງແຂກອອກມາ ແລ້ວກໍໃຫ້ທຸກຄົນໄດ້ເບິ່ງໄດ້ຊົມ ອັບເດດເນາະ. ເບິ່ງຕອນແລງວ່າເຮົາຈະໄປຖ່າຍໃສ ອັບເດດໃສໃຫ້ທຸກທ່ານໄດ້ເບິ່ງໄດ້ຊົມເນາະ. ຝາກໂຄສະນານຳເດີທຸກຄົນ. ກົດຂ້າມນີ້ບໍ່ມີເງິນກິນເຂົ້າແລ້ວ. ໃຫ້ທຸກທ່ານ ທຸກຢ່າງຄືການສະພອດຂອງທ່ານຜູ້ຊົມເນາະ. ຖ້າບໍ່ມີທ່ານຜູ້ຊົມແລ້ວເລີຍ ບໍ່ມີເງິນກິນເຂົ້າແຫຼະທຸກຄົນ ບໍ່ມີເງິນສ້າງຄລິບເລີຍ. ສະໜັບສະໜູນ ສະພອດເນາະ. ເອົາ ຄລິບນີ້ປະມານນີ້ບໍທຸກຄົນເນາະ. ອັບເດດພາຊົມມາໃຫ້ບັນດາທ່ານໄດ້ເບິ່ງໄດ້ຊົມ. ເຮົາຈະເຂົ້ານີ້ແລ້ວເດ້ ເຂົ້າໄປດ້ານຫຼັງຊັງຈຽງ. ລົດຫຼາຍ ເພິ່ນໃສ່ທຸງຊາດທຸງປິວນີ້ມັນຍາວເຂົ້າໄປໃນ ເຂົ້າໄປໃນເມືອງພຸ້ນແຫຼະ. ປະມານນີ້ຊະທຸກຄົນເອີຍ ພົບກັນໃໝ່ໃນຄລິບວິດີໂອຖັດໄປເນາະ. ສະບາຍດີ.